ບາຍດີອາຈານເນາະ ມີຊື່ວ່າ ທ້າວອາລຸນ ນາມສະກຸນ ພຸດພາເນາະ ມື້ນີ້ຈະມາສົງນ້ຳໃຫ້ນາງປູເປ້ເນາະ.ສະບາຍດີນ້ອງ ນ້ອງມີຊື່ວ່ານາງປູເປ້ເນາະ ຈະມາສົງນ້ຳ ຈຸດປະສົງທີ່ມາສົງນ້ຳມື້ນີ້ ເພື່ອທົດແທນນ້ຳ ແລະ ສານອາຫານໃນຮ່າງກາຍເນາະ ທີ່ເສຍໄປ ເພື່ອຮັກສາຄວາມສົມດຸນ ແລະ ລ້າງໃນຮ່າງກາຍເນາະ. ເຮົາຊິມາສົງນ້ຳເນາະ. ເຮົາຊິມາສົງນ້ຳໜ້ອຍເນາະ. ຍົກແຂນຂຶ້ນໜ້ອຍໜຶ່ງເນາະ. ອະນຸຍາດເນາະ. ມັນບໍ່ຢູ່. ແລ້ວແລ້ວເນາະ. ເພື່ອໃຫ້ຄົນເຈັບນອນພັກຜ່ອນເນາະ ບັນທຶກອາການເນາະ. ນີ້ວັນທີ 6 ເດືອນ 2 2024 ເນາະ ໄດ້ໃສ່ສານນ້ຳ NF ປະມານ 100 ml ຢາທີ່ປະສາດຈະມີລວມມີ 27 ຢອດນ້ຳ ນາທີແຕ່ເວລາ 6 ໂມງ 00 ຕອນເຊົ້າ. ມີແຕ່ວ່າອາການເປັນຈັ່ງໃດ ໃຫ້ໄປຫ້ອງນ້ຳ ໃຫ້ຍາດຊ່ວຍເນາະ. ຖ້າວ່າມີອາການວິນຫົວ ເປັນເມົາອີ່ຫຍັງ ໃຫ້ຍາດຊ່ວຍຍ່າງໄປຫ້ອງນ້ຳ ແລ້ວກະໃຫ້ລະວັງນະ.